ເຮົາຟັງເລື່ອງລາວ ເລື່ອງເລົ່າຂອງຄົນໃດຄົນໜຶ່ງ, ຍົກຕົວຢ່າງວ່າ ເຮົາຟັງເລື່ອງເລົ່າຂອງອີລອນ ມັສ ເຮົາກໍບໍ່ອາດຈະມີຄວາມ ເພາະວ່າເຮົາເຮັດວຽກໄປນຳ ລ້ຽງລູກໄປນຳຢູ່ຕ່າງປະເທດນີ້ ມັນຂ້ອນຂ້າງຈະ ປະສົບການມີຄ່າກວ່າເງິນເດືອນ ແລະ ການຕັດສິນໃຈສົ່ງຜົນຕໍ່ອະນາຄົດໃນພາຍພາກໜ້າ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ. ມື້ນີ້ກໍມາພົບກັບບ່າວໂອຄືເກົ່າເນາະ. ຕອນນີ້ບໍ່ໄດ້ຂັດເຂັມຂັດ ເພາະວ່າບໍ່ໄດ້ເດີນລົດເດີພີ່ນ້ອງ, ພຽງແຄ່ວ່າມາອັດຄລິບຢູ່ໃນລົດເນາະ. ກໍຄືວ່າການຕັດສິນໃຈສົ່ງຜົນຕໍ່ອະນາຄົດເນາະ ແລະກະປະສົບການມີຄ່າກວ່າເງິນເດືອນ ໝາຍຄວາມວ່າແນວໃດ? ໝາຍຄວາມວ່າ ອັນນີ້ບ່າວໂອຊິມາເລົ່າປະສົບການບ່າວໂອເນາະ. ແຕ່ກ່ອນຂ້ອຍກໍເຄີຍເຮັດວຽກປະຈຳເນາະ, ເຄີຍເຮັດວຽກປະຈຳ, ເຄີຍເປັນພະນັກງານໂຮງງານປະຈຳຄົນໜຶ່ງ ແລະກະຕອນນັ້ນນີ້ເງິນເດືອນຂ້ອຍໄດ້ຢູ່ປະມານ 10,000 ນີ້ແຫຼະ ຫຼື 11,000 ນີ້ແຫຼະ ໂດຍປະມານເນາະ ເມື່ອ 4 ປີ 4-5 ປີຄືນຫຼັງເນາະ. ແລ້ວບັດທີນີ້ ຕອນນັ້ນນີ້ເນາະ ຂ້ອຍນີ້ນະມີລູກຄົນໜຶ່ງເນາະ, ມີລູກຄົນໜຶ່ງ ແລ້ວກະລູກຂ້ອຍນີ້ ແຕ່ກ່ອນນີ້ກະເກີດຢູ່ໄທເນາະ, ລູກຂ້ອຍເກີດຢູ່ໄທ ແລ້ວບັດທີນີ້ຂ້ອຍແຫຼະເອົາລູກມາປະໄວ້ຢູ່ບ້ານ. ເພາະວ່າຫຍັງຄືເອົາລູກມາປະໄວ້ຢູ່ບ້ານ? ເພາະວ່າເຮົາເຮັດວຽກໄປນຳ ລ້ຽງລູກໄປນຳຢູ່ຕ່າງປະເທດນີ້ ມັນຂ້ອນຂ້າງຈະລຳບາກ ຫຼືວ່າຄ່າໃຊ້ຈ່າຍມັນຫຼາຍເນາະ, ເພາະວ່າເຮົາຊິມີທັງຄ່ານົມ ຄ່າແພມເພີດບໍ ຄ່າຄົນລ້ຽງອີກເນາະ, ຊຶ່ງມັນບໍ່ງ່າຍ. ຂ້ອຍກໍເລີຍຕັດສິນໃຈທີ່ຈະເອົາລູກມາໄວ້ຢູ່ບ້ານ. ແລ້ວບັດທີນີ້ ຫຼັງຈາກເອົາລູກໄວ້ຢູ່ບ້ານ ຜ່ານໄປປະມານ 3-4 ເດືອນເນາະ, 3-4 ເດືອນ ແລ້ວເກີດຄິດຮອດລູກ ບາດທີນີ້ ເກີດຄິດຮອດລູກ ກໍເລີຍປິ່ງຄິດຂຶ້ນມາວ່າ ເຮົາຈະເຮັດແນວໃດ ເຮົາຈັ່ງຊິໄດ້ຢູ່ນຳລູກ? ດ້ວຍຄວາມທີ່ເຮົາມີລູກຄົນແລກ ແລະ ເຮົາຮັກ ແລະ ເຮົາແບບຄິດຮອດຫັ້ນນະ, ເຮົາບໍ່ເຄີຍມີລູກເນາະ. ແລ້ວບັດທີນີ້ ຂ້ອຍຊິເທົ້າຄວາມຍ້ອນຄືນໄປເນາະ. ຕອນນັ້ນຂ້ອຍເຮັດວຽກມາປະມານ 8 ປີ ມາຮອດປັດຈຸບັນ ຕອນທີ່ຂ້ອຍຈະຕັດສິນໃຈກັບມາລາວເນາະ, ເຮັດວຽກໄດ້ 8 ປີ. ເຊື່ອບໍ່ວ່າທີ່ຂ້ອຍເຮັດ 7 ປີປາຍ ຈົນຂ້ອຍມາຕັດສິນໃຈທີ່ກັບມາຢູ່ລາວນີ້ ຄືແບບວ່າ ກ່ອນໜ້ານັ້ນນີ້ ຂ້ອຍບໍ່ໄດ້ຄິດຫຍັງເລີຍວ່າຂ້ອຍຈະມາເຮັດທຸລະກິດບໍ່, ຂ້ອຍຈະຄິດວ່າຈະມາລົງທຶນບໍ່ ຫຼືກັບມາຢູ່ລາວ, ຂ້ອຍຍັງບໍ່ໄດ້ມີຄວາມຄິດອີ່ຫຍັງແນວນັ້ນເລີຍ. ແຕ່ວ່າຈຸດປ່ຽນກໍຄືມັນຈະຢູ່ໝ່ອງທີ່ວ່າເຮົາຄິດຮອດລູກເນາະພີ່ນ້ອງ, ຄິດຮອດລູກ ຂ້ອຍກໍເລີຍວ່າຕັດສິນໃຈວ່າ ເຮົາລອງເມືອຄ້າເມືອຂາຍຢູ່ບ້ານເບິ່ງ. ໂດຍການທີ່ຂ້ອຍຕັ້ງໂຈດວ່າ ຍົກຕົວຢ່າງເນາະ, ຂ້ອຍຢູ່ໄທນີ້ ຂ້ອຍຢູ່ສອງຜົວເມຍນີ້ ໄດ້ເງິນລາຍວັນ ເວົ້າເປັນລາຍວັນຊະເນາະ ປະມານ 600 ເພາະວ່າຕອນນັ້ນຄ່າແຮງ 300 ປາຍໆເນາະ ຕໍ່ວັນຫັ້ນນະ ຕໍ່ໜຶ່ງຄົນເນາະ ໄດ້ 600 ປາຍຫາ 700 ໂດຍປະມານ. ຂ້ອຍກໍເລີຍຄິດວ່າ ຄັນຊັ້ນເຮົາລອງເມືອເຮັດອາຊີບຄ້າຂາຍເບິ່ງຢູ່ບ້ານເຮົາ ເຮັດແນວໃດໃຫ້ມັນມີລາຍຮັບເຂົ້າມາ ຄືເຮົາຢູ່ຕ່າງປະເທດ ເຮົາຈຶ່ງຈະມີເງິນທີ່ຈະເຂົ້າມາເນາະ ແລະ ເພື່ອຊິໄດ້ມີເງິນເພື່ອຈະໄປລ້ຽງລູກບໍ່ ເພື່ອຊິໄປໃຊ້ໄປຈ່າຍ. ຕ້ອງບອກກ່ອນເລີຍວ່າຕອນນັ້ນນີ້ຂ້ອຍບໍ່ມີໜີ້ຫຍັງເລີຍເນາະ, ບໍ່ມີໜີ້ຫຍັງເລີຍ, ມີແຕ່ຫາເງິນກິນໄປ ແລ້ວກະລ້ຽງລູກ. ແຕ່ສິ່ງທີ່ເປັນຈຸດປ່ຽນກໍຄືລູກ, ດ້ວຍຄວາມທີ່ເຮົາຄິດຮອດລູກ, ຕອນນັ້ນນີ້ຍັງບໍ່ໄດ້ຄິດວ່າເລື່ອງອະນາຄົດຊິເປັນແນວໃດ, ພາຍພາກໜ້າເປັນແນວໃດ ຍັງບໍ່ໄດ້ຄິດເລີຍ. ຂ້ອຍກໍເລີຍຕັດສິນໃຈແນ່ວແນ່ເລີຍວ່າ ຄິດຮອດລູກ ໄປສູ້ເອົາດາບໜ້າ, ກໍເລີຍວ່າຕັດສິນໃຈກັບມາຫາລູກ ແລະກະໄດ້ປະສົບການນຳເນາະ, ປະສົບການທີ່ເຮົາເຮັດວຽກຢູ່ໄທນັ້ນ ໃນທີ່ວ່າ 8 ປີນັ້ນ ປະສົບການກະມາ ປະສົບການການເຮັດວຽກເຮົານັ້ນກະອາດຊິບໍ່ສົ່ງຜົນທີ່ແບບວ່າ ຍົກຕົວຢ່າງວ່າວຽກທີ່ເຮົາເຮັດນີ້ນະ ອາດຈະບໍ່ຕົງສາຍທີ່ເຮົາມາເຮັດທຸລະກິດ, ແຕ່ກະມີປະສົບການໃນການທີ່ແບບວ່າອົດທົນບໍ ເຮັດວຽກໜັກ. ຍົກຕົວຢ່າງວ່າເຮັດວຽກ 8 ຊົ່ວໂມງເນາະ ຕາມເວລາປົກກະຕິ, ແຕ່ວ່າເຮົາມີການເຮັດໂອທີແດ່, ເຮົາມີການເຮັດລ່ວງເວລາ, ວັນເສົາວັນທິດເຮົາໄປຮັບຈັອບບໍ ໄປຄັດແຍກຂີ້ເຫຍື້ອ ຫຼືທີ່ຄົນເຂົ້າໃຈງ່າຍໆວ່າໄປຄັດຂອງເກົ່າຫັ້ນແຫຼະເນາະ, ໄປແບບວ່າໄປເຮັດວຽກຮ້ານຂອງເກົ່າ. ຍົກຕົວຢ່າງວ່າມີກະໂປະກະປ໋ອງບໍ ມີຂວດແກ້ວ ມີກະດາດ, ເຮົາກະໄປເຮັດເພື່ອຮັບຈັອບ ແລ້ວເອົາເງິນວັນຢຸດນັ້ນນະມາກິນເຂົ້າກິນນ້ຳໃນມື້ເຮົາເຮັດວຽກຢູ່ໂຮງງານ ຢູ່ບ່ອນວຽກປະຈຳຂອງເຮົາຈັ່ງຊີ້ຫັ້ນນະເນາະ. ຂ້ອຍເລີຍມາຄິດວ່າ ປະສົບການນີ້ນະມີຄ່າກວ່າເງິນເດືອນ. ຄຳວ່າປະສົບການມີຄ່າກວ່າເງິນເດືອນທັງນີ້ກໍຄືວ່າ ບໍ່ແມ່ນວ່າໃຜທີ່ຈະວ່າ ອໍ ເງິນເດືອນບໍ່ມີຄ່າ, ບໍ່ແມ່ນ. ແ ຕ່ຂ້ອຍແຄ່ມຸມມອງວ່າ ເງິນເດືອນເຮົານະ ເຮົາເຮັດໄປຮອດຈຸດໆໜຶ່ງນະ ມັນຮອດຈຸດອີ່ມໂຕນະ ຂ້ອຍເຊື່ອວ່າ ຄົນເຮົານະກໍຕ້ອງຢາກເລືອກສິ່ງທີ່ດີໃຫ້ເຈົ້າຂອງເນາະ ຢາກເລືອກສິ່ງທີ່ດີໃຫ້ເຈົ້າຂອງ. ແຕ່ວ່າທັງນີ້ທັງນັ້ນຂ້ອຍນີ້ນະ ບໍ່ແມ່ນວ່າເລືອກສິ່ງທີ່ດີໃຫ້ເຈົ້າຂອງໃດ໋. ສຳລັບຂ້ອຍຈຸດປ່ຽນເລີຍ ຄືຂ້ອຍຢາກມາຢູ່ກັບລູກ ຂ້ອຍກໍເລີຍຕັດສິນໃຈທີ່ຈະປະເງິນເດືອນ ປະເງິນເດືອນເພື່ອມາເຮັດທຸລະກິດຄ້າຂາຍ ເພື່ອຄວາມຫວັງວ່າຢາກຢູ່ນຳລູກ ເພື່ອໃຫ້ໄດ້ຢູ່ນຳລູກເນາະ ຄວາມຫວັງຫັ້ນນະ. ແລ້ວບັດທີນີ້ກໍຄືຂ້ອຍເລົ່າຫັ້ນແຫຼະ ຫຼັງຈາກທີ່ວ່າເຮົາຕັດສິນໃຈແລ້ວເນາະ ເຮົາກໍມາເຮັດຢູ່ບ້ານເຮົາ ກະລົ້ມລຸກຄຸກຄານ. ຂ້ອຍມາເລີ່ມທຸລະກິດໄດ້ປະມານປີປາຍໆ ກໍມາເຈີໂຄວິດເນາະ ມາເຈີໂຄວິດ. ຊ່ວງໂຄວິດນີ້ບອກເລີຍວ່າ ສຳລັບທຸລະກິດຄ້າຂາຍນີ້ມັນຖືກລັອກດາວນຳນີ້ ໂອ້ ຝືດ ຊ່ວງນະ ຝືດແຮງ. ແຕ່ເຮົາກໍບໍ່ຍໍທໍ້ ເຮົາກໍພະຍາຍາມທີ່ຈະດີ້ນລົນ ອົດທົນ ອົດກັ້ນ ສູ້ຝ່າຟັນເນາະ ສູ້ຝ່າຟັນ. ຍົກຕົວຢ່າງວ່າເພິ່ນວ່າ ຊ່ວງລັອກດາວນີ້ເພິ່ນຫ້າມອອກຈາກບ້ານ ອອກຈາກເມືອງ ອອກຈາກແຂວງ ແຕ່ເພິ່ນກໍມີຂໍ້ຍົກເວັ້ນໃຫ້ຢູ່ວ່າ ຖ້າຈະອອກຈາກເມືອງຈາກແຂວງເພື່ອຈະໄປຄ້າໄປຂາຍ ເຮົາກໍຈະໄດ້ໄປຂໍໜັງສືເດີນທາງນຳເພິ່ນ ຂໍເອກະສານວ່າເຮົາມາຈາກບ້ານໃດເມືອງໃດ ແລ້ວຈະເດີນທາງໄປຈຸດໃດ ໄປແຂວງໃດ ຈັ່ງຊີ້ນະ. ບ່າວໂອກໍໄດ້ເຮັດຕາມຂັ້ນຕອນ ຕາມລະບົບລະບຽບກົດໝາຍທີ່ເພິ່ນວາງໄວ້ໃນຊ່ວງໂຄວິດ ເຮົາກະເຮັດຕາມເພິ່ນບອກ ແລ້ວກະສູ້ຊົນໄປແຕ່ລະບ່ອນ ແຕ່ລະແຂວງ ເພື່ອເຮົາຈະໄປຄ້າໄປຂາຍ. ແລ້ວບັດທີນີ້ ພໍຜ່ານໂຄວິດມາເນາະ ຖືວ່າສະພາບເຫດການກະຖືວ່າປົກກະຕິ ໃນການຄ້າການຂາຍກະຖືວ່າໄປໄດ້ດີ ແລະກະພໍຢູ່ໂຕໄດ້ເນາະ ພໍໄດ້ມີລາຍຮັບລາຍໄດ້ເພື່ອມາຈຸນເຈືອຄອບຄົວ ຫຼືວ່າມາຈ່າຍມາໃຊ້ເນາະພີ່ນ້ອງ. ກະມາຮອດທຸກມື້ນີ້ກະຖືວ່າໂອເຄເນາະ ຖືວ່າຂ້ອຍກະລອງຍ້ອນກັບໄປໃນຕອນທີ່ຂ້ອຍຕັດສິນໃຈນັ້ນ ກະວ່າ ຈາກທີ່ເຮົາຮຽນໜ້ອຍວ່າຊັ້ນຊະເນາະ ຍອມຮັບເລີຍວ່າເຮົາຮຽນໜ້ອຍ ແລະເຮົານີ້ບໍ່ມີທາງຖອຍໃຫ້ເຈົ້າຂອງ ຄືແບບວ່າໄປຂ້າງໜ້າ ທາງດຽວເທົ່ານັ້ນ ກະຄືໄປທາງໜ້າ. ເຮັດແນວໃດເນາະ ເຮົາຈັ່ງຊິມີເງິນເພື່ອຈະມາລ້ຽງດູລູກ ແລະກະມາຢູ່ກັບຄອບຄົວຫັ້ນນະ ເຮົາບໍ່ມີທາງຖອຍເລີຍ ຖອຍບໍ່ໄດ້ເລີຍ ມີແຕ່ໄປຂ້າງໜ້າຢ່າງດຽວ. ຄວາມຫວັງ ແລະຄວາມຄິດຕອນນັ້ນ ຂ້ອຍຄິດວ່າ ຂະໜາດເຮົາເຮັດວຽກນຳເພິ່ນນີ້ ມື້ລະ 8 ຊົ່ວໂມງ ບາງທີກະ 10 ຊົ່ວໂມງ 12 ຊົ່ວໂມງ ບາງທີເນາະ ເຮັດໂອທີແດ່ ເຮົາກໍຍັງສູ້ ເຮົາກໍຍັງຊົນ ເຮົາຍັງອົດທົນເຮັດ ເພື່ອແລກກັບອັນເງິນລາຍວັນມື້ລະ 300 ເນາະ 300 ປາຍ 400 ສົມມຸດວ່າລວມໂອທີຫັ້ນນະ. ກໍເລີຍວ່າຖ້າເຮົາເຮັດແນວນີ້ນີ້ ເຮົາເຮັດຂອງເຈົ້າຂອງນີ້ ເຮົາຄ້າເຮົາຂາຍຫຍັງນີ້ນະ ເຮົາເລີ່ມຈາກເຮົາຄ້າເຮົາຂາຍອີ່ຫຍັງນີ້ ເຮົາຊິບໍ່ມີແດ່ບໍ່ ເຮົາຊິບໍ່ໄດ້ແດ່ບໍ່ເນາະ. ກໍເລີຍເລີ່ມຈາກຈຸດນັ້ນ ແລະກະໄດ້ສຶກສາການເງິນ ກະໄດ້ເບິ່ງຄລິບເນາະ ຜູ້ປະສົບຜົນສຳເລັດເນາະ ຫຼາຍໆທ່ານ ຫຼາຍໆຄົນເນາະ ທີ່ເພິ່ນມາແຊສູ່ຟັງວ່າ ກ່ຽວກັບການໃຊ້ເງິນບໍ່ ກ່ຽວກັບການບໍລິຫານຈັດການເງິນ ກ່ຽວກັບການລົງທຶນເນາະ ເຮົາກໍໄດ້ຊຶມຊັບ ເຮົາກໍໄດ້ຟັງ ຟັງ ຟັງເນາະ. ຂ້ອຍກໍເຊື່ອອີກຢ່າງໜຶ່ງວ່າ ການທີ່ເຮົາຟັງ ການທີ່ເຮົາເສບຄວາມຂ່າວຄວາມຮູ້ນີ້ ກໍມັນຈະເຮັດໃຫ້ເຮົານີ້ພັດທະນາເຈົ້າຂອງໃຫ້ດີຂຶ້ນ ແລະກໍມັນຈະເຮັດໃຫ້ເຮົານີ້ຫຼໍ່ຫຼອມ. ອາດຈະຍົກຕົວຢ່າງວ່າ ອາດຈະເຮົາຟັງເລື່ອງລາວ ເລື່ອງເລົ່າຂອງຄົນໃດຄົນໜຶ່ງ ຍົກຕົວຢ່າງວ່າ ເຮົາຟັງເລື່ອງເລົ່າຂອງອີລອນ ມັສ ເຮົາກໍບໍ່ອາດຈະມີຄວາມສາມາດ ຍົກຕົວຢ່າງເນາະ ບໍ່ສາມາດທີ່ຈະໄປລຽນແບບທີ່ແບບວ່າໄປເຮັດຈະຫຼວດຂຶ້ນອະວະກາດຄືເພິ່ນເນາະ ຂຶ້ນເທິງທ້ອງຟ້າຄືເພິ່ນ. ເຮົາອາດຈະບໍ່ມີທຶນທີ່ຈະໄປເຮັດລົດເທສລາຄືເພິ່ນ ແຕ່ວ່າເຮົາສາມາດຟັງເລື່ອງເລົ່າ ຟັງແນວຄິດ ວິທີຄິດທີ່ເຂົາເຈົ້າມາສະປອຍ ມາເລົ່າສູ່ຟັງແລ້ວ ເຮົາມາສາມາດມາປັບຄິດ ມາປັບໃຊ້ໃນໂຕເຮົາ ແລ້ວກໍມາຫຼໍ່ຫຼອມເປັນໂຕເຮົາ. ຢ່າງໜ້ອຍໆ ເຮົາກໍໄດ້ຮູ້ວ່າ ຄືເຂົາເຈົ້າບອກເນາະວ່າ ຢ່າໃຊ້ເງິນຄືຄົນລວຍ ແຕ່ໃຫ້ຫາເງິນຄືຄົນລວຍ. ໃນເມື່ອເຮົາຍັງທຸກຢູ່ ເຮົາຕ້ອງຫາໃຫ້ຄືຄົນລວຍ ບໍ່ແມ່ນວ່າເຮົາຈະຕ້ອງໄປທຳໂຕລວຍ ຫຼືວ່າໃຊ້ເງິນຟຸມເຟືອຍຄືຄົນລວຍເນາະ. ແລະກະເຮົາກະຈັ່ງເກັບມາພິຈາລະນາວ່າຄວາມໝາຍນີ້ເປັນແນວໃດເນາະ. ແລະເຂົາເຈົ້າກໍມີວ່າຄົນ ກໍມີອີກຄຳເນາະ ທີ່ບ່າວໂອກໍຈື່ຂຶ້ນໃຈວ່າ ບໍ່ມີຄົນລວຍຄົນໃດລວຍໄດ້ຈາກການບໍ່ລົງທຶນ. ເຮົາກໍເລີຍຄິດໄດ້ວ່າ ສະແດງວ່າຖ້າເຮົາຢາກລວຍ ເຮົາຕ້ອງລົງທຶນເນາະ. ແລະກະມີອີກຢ່າງວ່າ ເຂົາເຈົ້າວ່າ ຄົນລວຍນະ ຈະເກັບອອມກ່ອນຈຶ່ງໃຊ້ເນາະ, ເກັບອອມແລ້ວຈຶ່ງມາລົງທຶນ, ມາເກັບອອມກ່ອນຈຶ່ງໃຊ້. ຕ່າງຈາກຄົນຈົນທີ່ໄດ້ເງິນມາແລ້ວໃຊ້ເລີຍ, ໄດ້ເງິນມາແລ້ວຊື້ສິ່ງທີ່ຢາກໄດ້ເລີຍ. ຍົກຕົວຢ່າງຄືຂ້ອຍເນາະ, ລອງຍ້ອນໄປແຕ່ກີ້ຕອນຂ້ອຍຢູ່ໄທເນາະ, ຕອນຂ້ອຍຢູ່ໄທນະ ຂ້ອຍກະໄດ້ເງິນມາເນາະ, ໄດ້ເງິນມາແລ້ວຂ້ອຍກະໄປຊື້ແນວທີ່ຢາກໄດ້, ແນວທີ່ຢາກໄດ້ນັ້ນ ໃນຊ່ວງນັ້ນທີ່ຂ້ອຍມັກໃຊ້ໂທລະສັບເນາະ. ເງິນເດືອນເຮົາຈຳກັດກໍຈິງ ແຕ່ວ່າເຮົາທີ່ແບບວ່າເຮົາຢາກໄດ້ ເຮົາຄິດແບບຄົນຈົນນະ ເອົາງ່າຍໆຊະ ປຶບ ໂທລະສັບອອກໃໝ່ ເຮົາກະເງິນເດືອນທັງເດືອນ ເດືອນໜຶ່ງ 2 ເດືອນ ໂຮມໃສ່ກັນ ແລ້ວກະໄປຊື້ໂທລະສັບໃໝ່ ແລ້ວກະຫຼັງຈາກໄດ້ໂທລະສັບ ກະຢາກໄດ້ສິ່ງໃໝ່ອີກ ກະອາດຈະຢາກໄດ້ໂນ້ດບຸກເນາະ, ຢາກໄດ້ໂນ້ດບຸກປຶບ ເຮົາກະເກັບເງິນເດືອນ 2 ເດືອນ ແລ້ວກະໄປຊື້ຫັ້ນນະ. ແລ້ວກະຢາກໄດ້ທີວີໃໝ່ແດ່ ຕູ້ເຢັນໃໝ່ແດ່ ແລະ ອີ່ຫຍັງຫຼາຍຢ່າງເນາະ, ເພາະວ່າຍາມວັນຢຸດເຮົາກະໄດ້ໄປເດີນຫ້າງເດີນຫຍັງ ເຮົາກະໄປເຫັນສິ່ງທີ່ແບບຫຼໍ່ຕາຫຼໍ່ໃຈ ຄວາມຢາກຂອງເຮົາເອງຫັ້ນນະ. ຢາກໄດ້ຫຍັງເຮົາກະຊື້ ຢາກໄດ້ຫຍັງເຮົາກະເກັບເງິນຊື້. ຊຶ່ງມາຫຼັງຈາກທີ່ເຮົາມາຮູ້ຈັກການເຮັດທຸລະກິດແລ້ວ ເຮົາມາຊັ່ງຊາເບິ່ງເຈົ້າຂອງ ແລ້ວກະໄດ້ຮູ້ວ່າ ໂອ້ ການໃຊ້ເງິນຕອນທີ່ເຮົາຍັງຈົນ ກັບຕອນທີ່ເຮົາພໍມີເງິນຂຶ້ນແດ່ເນາະ ຫຼືວ່າຕອນທີ່ເຮົາເລີ່ມມີເງິນ ແລ້ວກະເລີ່ມລວຍບໍ ຫຼືວ່າເລີ່ມມີເງິນຫຼາຍ ວ່າຊັ້ນຊະເນາະ ການໃຊ້ເງິນມັນຕ່າງກັນເນາະ. ເພາະວ່າຫຍັງຄືວ່າຕ່າງ? ຫຼັງຈາກທີ່ເຮົາເລີ່ມມີເງິນຂຶ້ນແດ່ ແລ້ວເຮົາຈະຂີ້ຖີ່ ຂີ້ຖີ່ເງິນ ຂີ້ຖີ່ໃນທີ່ນີ້ບໍ່ແມ່ນວ່າບໍ່ໃຊ້ຈ່າຍ ແລ້ວກໍບໍ່ແມ່ນວ່າບໍ່ຊ່ອຍເຫຼືອຄົນຮອບຂ້າງໃດ໋ ບໍ່ແມ່ນ. ຂີ້ຖີ່ໃນທີ່ນີ້ຄື ຍົກຕົວຢ່າງວ່າ ສົມມຸດວ່າເຮົາຈະໃຊ້ເງິນນີ້ ກ້ອນໜຶ່ງນີ້ ຫຼື 10,000 ບາດ ຍົກຕົວຢ່າງ ໄປຊື້ໂທລະສັບໃໝ່ນີ້ ເຮົາຈະຄິດເລີຍວ່າ ເຮົາຈະໄດ້ຫຍັງກັບມາ ເຮົາຈະໄດ້ຄຸນຄ່າຫຍັງກັບມາ ຈັ່ງຊີ້ຫັ້ນນາ. ຈະຕ່າງຈາກຕອນນັ້ນທີ່ຕອນເຮົາຄິດແບບເຮົາຈົນ ຕອນເຮົາຍັງຈົນນະ ເຮົາຢາກໄດ້ເຮົາກໍຊື້ເລີຍ ເຮົາຈະບໍ່ໄດ້ຄິດຫຼາຍ ບໍ່ໄດ້ໄຕ່ຕອງໃນໂລກການເງິນວ່າ ເຮົາຊື້ເຮົາຈະໄດ້ຄຸນຄ່າຫຍັງ ເຮົາຊື້ແລ້ວມັນຈະຄຸ້ມກັນບໍ່. ແລະອີກຢ່າງເນາະ ຂ້ອຍກ້າເວົ້າໄດ້ເລີຍວ່າ ກ່ອນທີ່ຂ້ອຍຈະຄິດວ່າ ຢາກມາຢູ່ບ້ານມາຫຍັງນະ ກ່ອນອື່ນເລີຍຂ້ອຍຕ້ອງມີທຶນ. ຂ້ອຍຕ້ອງມີທຶນ. ທຶນນັ້ນໄດ້ມາຈາກໃສ? ໄດ້ມາຈາກທີ່ເຮົາເກັບອອມໄວ້ເນາະ. ຄືລອງຍ້ອນໄປຕອນອັນຊ່ວງອັນຕົ້ນໆຄລິບເນາະ ຄືຂ້ອຍເວົ້າແຫຼະວ່າ ວຽກທີ່ຂ້ອຍເຮັດປະຈຳນີ້ນະ ຂ້ອຍຈະເກັບ ແລະກະວຽກທີ່ຂ້ອຍເຮັດຊ່ວງວັນທິດເນາະ ວັນທິດ ຫຼືວ່າວັນຢຸດທີ່ບໍ່ໄດ້ເຮັດວຽກຢູ່ໝ່ອງປະຈຳຫັ້ນນະ ຂ້ອຍກໍມາຮັບຈັອບ ແລະກະເອົາເງິນຈັອບນັ້ນນະໄປຊື້ຢູ່ຊື້ກິນເນາະ. ບໍ່ແມ່ນວ່ານິໄສຂ້ອຍຈະເຮັດຊ້ຳໆໄດ໋ ໃນການທີ່ວ່າຢາກໄດ້ຫຍັງແລ້ວຊື້ ຢາກໄດ້ໂທລະສັບແລ້ວເກັບເງິນຊື້ ຢາກໄດ້ທີວີເກັບເງິນຊື້ ຢາກໄດ້ຕູ້ເຢັນເກັບເງິນຊື້ ແນວນັ້ນ ບໍ່ແມ່ນ. ຄືເຮົາກະເຮັດແຫຼະຊ່ວງໃດຊ່ວງໜຶ່ງເນາະ ເຮັດແຫຼະຊ່ວງໃດຊ່ວງໜຶ່ງ ແຫຼະຈົນມາຮອດຈຸດທີ່ເຮົາວ່າ ເຮົາຕ້ອງເກັບໃດ໋ ເຮົາບໍ່ເກັບນີ້ບໍ່ມີເງິນເກັບບໍ່ໄດ້ໃດ໋ເນາະ. ຂ້ອຍກໍເລີຍໄດ້ກັບມາທົບທວນເຈົ້າຂອງວ່າ ເຮົາມາເຮັດວຽກນີ້ ເປົ້າໝາຍຂອງເຮົາຄືຫຍັງຫັ້ນນະ. ກໍເລີຍວ່າ ເຮົາມາເກັບເງິນ ກໍເລີຍພໍດີມາສອດຄ່ອງກັບທີ່ວ່າຄິດຮອດລູກ ກໍເລີຍຕັດສິນໃຈວ່າກັບມາຢູ່ບ້ານເຮົາເນາະ ແລະເຮົາຈຶ່ງໄດ້ມາພັດທະນາເຈົ້າຂອງ ພັດທະນາຂຶ້ນເລື້ອຍໆ ເລື້ອຍໆ ທັງດ້ານຄວາມຄິດ ທັງດ້ານມັນສະໝອງ ທັງດ້ານອັນການໃຊ້ເງິນແດ່ ທັງດ້ານແບບວ່າລົງທຶນແດ່ ແລະກະອີ່ຫຍັງຫຼາຍໆຢ່າງເນາະ. ແລະກໍການຕັດສິນໃຈຂອງຂ້ອຍໃນມື້ນັ້ນນີ້ ຂ້ອຍຮູ້ສຶກໄດ້ເລີຍວ່າ ການທີ່ຂ້ອຍຕັດສິນໃຈໃນມື້ນັ້ນນີ້ ສົ່ງຜົນຕໍ່ອະນາຄົດຂ້ອຍມະຫາສານ, ສົ່ງຜົນຕໍ່ອະນາຄົດແບບຢ່າງຫຼວງຫຼາຍ ແບບທີ່ແບບວ່າປະເມີນຄ່າບໍ່ໄດ້. ແລ້ວມາຮອດທຸກມື້ນີ້ ຂ້ອຍຈຶ່ງໄດ້ມາທົບທວນ ມາໄຕ່ຕອງເຈົ້າຂອງ ຈຶ່ງໄດ້ຮູ້ຄວາມຈິງວ່າ ປະສົບການ ແລະ ການຕັດສິນໃຈນີ້ນະ ສົ່ງຜົນຕໍ່ອະນາຄົດເຮົາຢ່າງຫຼວງຫຼາຍ ຢ່າງມະຫາສານ ແລະ ກັບປະສົບການການເຮັດວຽກຂອງເຮົານີ້ ມີຄ່າມາກກວ່າເງິນເດືອນທີ່ເຮົາໄດ້ຮັບແຕ່ລະເດືອນເນາະ. ທັງນີ້ທັງນັ້ນກະ ການທີ່ຂ້ອຍອອກມາເຮັດຄລິບນີ້ກະຄືວ່າ ບໍ່ແມ່ນວ່າຂ້ອຍຊິແບບວ່າເຊີນຊວນເນາະ, ບໍ່ແມ່ນວ່າຂ້ອຍເຊີນຊວນ ຫຼື ບໍ່ແມ່ນວ່າຂ້ອຍວ່າມີຈຸດປະສົງວ່າຢາກໃຫ້ໃຜຕ້ອງມາອອກແຕ່ວຽກປະຈຳແລ້ວມາເຮັດຄືຂ້ອຍ. ບາງຄົນອາດຈະສຳເລັດ, ບາງຄົນອາດຈະບໍ່ສຳເລັດເນາະ. ທັງນີ້ທັງນັ້ນ ໂຕເຮົາທີ່ເວລາເຮົາເສບສື່ ຫຼື ເວລາທີ່ເຮົາເບິ່ງຄລິບອັນໃດອັນໜຶ່ງທີ່ມີຄົນມາ ໃຫ້ເລື່ອງເລົ່າບໍ ຫຼືວ່າມາແຊຂໍ້ຄິດແນວຄິດ ເຮົາກະຕ້ອງໄດ້ພິຈາລະນາ ແລະກະໄດ້ໄຕ່ຕອງ ໄດ້ສຶກສາໃຫ້ແນ່ເນາະ ວ່າມີມູນຄວາມຈິງສ່ຳໃດ ແລ້ວມີໂອກາດເປັນໄປໄດ້ໜ້ອຍຫຼາຍສ່ຳໃດເນາະ ທີ່ເຮົາຈະເຮັດຕາມຄົນຄົນນັ້ນ ຫຼືເຮົາຈະເຮັດຕາມຄົນຄົນນີ້. ບອກເລີຍວ່າສິ່ງທີ່ຄົນອື່ນວ່າເຮັດໄດ້ ເຮົາອາດຈະເຮັດບໍ່ໄດ້. ສິ່ງທີ່ເຮົາເຫັນວ່າເຂົາເຮັດແລະໄປໄດ້ດີ ເຮົາອາດຈະເຮັດໄດ້ບໍ່ດີເທົ່າເຂົາ. ບໍ່ແມ່ນວ່າເຮົາເຫັນເຂົາເຮັດໄດ້ແລ້ວເຮົາຊິໄປເຮັດ, ເຮົາເຫັນຄົນອື່ນເຮັດແລ້ວລວຍແລ້ວເຮົາຊິໄປເຮັດ, ບໍ່ແມ່ນເນາະ. ຂ້ອຍມາລອງມາໄຕ່ຕອງເບິ່ງແລ້ວ ຈາກປະສົບການຂ້ອຍທີ່ຂ້ອຍມາຢູ່ບ້ານນີ້ ຂ້ອຍຄິດວ່າແຕ່ລະຄົນນະຈະເຮັດໃນສິ່ງທີ່ເຈົ້າຂອງຖະໜັດ ແລະເຮັດໃນສິ່ງທີ່ເຈົ້າຂອງຊຳນານ ເທົ່ານັ້ນ. ແລ້ວຖ້າມີຄົນທີ່ເກັ່ງໄປແດ່ ກໍເຂົາເຈົ້າອາດຊິເຮັດໃນສິ່ງທີ່ເຈົ້າຂອງຖະໜັດຊຳນານ ແລ້ວເຂົາເຈົ້າກໍຈັ່ງຄົ້ນຄວ້າຮຽນຮູ້ໃໝ່ ຈຶ່ງໄປລົງທຶນສິ່ງອື່ນ ອາດຈະມີທຸລະກິດສອງ ສາມ ສີ່ ຫ້າ ໄປເພີ່ມອີກເນາະ. ທັງນີ້ທັງນັ້ນ ກໍຖ້າວ່າເຮົາຈະເລີ່ມເຮັດທຸລະກິດຢ່າງໃດຢ່າງໜຶ່ງນີ້ ເຮົາຕ້ອງເລືອກໃນສິ່ງທີ່ເຮົາຊຳນານ. ສ່ວນໂຕຂ້ອຍເນາະ ສ່ວນໂຕຂ້ອຍຄິດວ່າແນວນີ້. ສ່ວນວ່າໃຜເຂົ້າໃຈແນວໃດກໍລອງພິຈາລະນາເບິ່ງເນາະ. ກະຊິປະມານນີ້ເດີ. ເອົາ ສຸດທ້າຍນີ້ກະຊິຂໍອະນຸຍາດຈົບຄລິບໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ໄວ້ເຈີກັນ EP ຕໍ່ໄປເນາະ. ໃຜທີ່ມັກຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລະກໍຢ່າລືມຄອມເມັນແລກປ່ຽນວິທີຄິດກັນເນາະ. ສຳລັບ EP ນີ້ກໍຊິຂໍອະນຸຍາດຈົບຄລິບໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ຂອບມົກຂອບໃຈທຸກທ່ານເນາະທີ່ຕິດຕາມຮັບຊົມ ແລະກະກົດໄລກົດແຊເປັນກຳລັງໃຈໃຫ້ບ່າວໂອ. ສະບາຍດີເດີ ບັດນີ້ ສະບາຍດີ ແລະ ສະຫວັດດີ.